ອີພໍ່ກັບອີແມ່ກໍປຶກສາກັນ ເຮີ້ຍເອີຍ ວ່າອີຫຼ້າຊິຖືກຈັບບໍ່ຈັກເດ້ວ່າ ຄັນອີຫຼ້າຖືກຈັບ ຈັກເຮົາຊິຢູ່ແນວໃດວ່າ ປະມານນີ້ເນາະ. ເຮົາກໍໄດ້ຍິນເຂົາເວົ້າທາງໂທລະສັບນະ ເພາະເຮົາຕອນນັ້ນເຮົາຢູ່ໜ້າສານເດ້ ອັນລາວໄຫ້ ເຮົາວ່າ ອີຫຍັງຊິເກີດກໍເກີດແລ້ວນະ ມື້ນີ້ເຮົາມັນຜິດເອງ ມັນພາດເອງເນາະ ກໍເຮົາເສຍໃຈ ກໍເສຍໃຈມາກເກີນໄປກໍບໍ່ໄດ້ເນາະ ເອື້ອຍອ້າຍນ້ອງກໍຕາມ ແຕ່ວ່ານີ້ກໍຂໍໃຫ້ເລື່ອງລາວຂອງເຮົານີ້ເປັນອຸທາຫອນສອນໃຈຫຼາຍໆຄົນນັ້ນແຫຼະວ່າ ຕໍ່ໃຫ້ເປັນເອື້ອຍນ້ອງກັນກໍຢ່າໄວ້ໃຈ ຢ່າເຮັດເນາະ. ແມ່ນ ຢ່າເອົາຊື່ຕົວເອງເປັນຄ້ຳປະກັນ ຫຼືວ່າໄປເອົາໃຫ້ໃຜເດັດຂາດ. ຄັນບໍ່ແມ່ນຕົວເອງນະ ເນື້ອບໍ່ໄດ້ກິນ ໜັງບໍ່ໄດ້ລອງໜັງ ເອົາກະດູກມາແຂວນຄໍຕົວເອງ ຄືແບບນີ້ແຫຼະ 67,000 67,000 ແມ່ນ ບໍ່ໃຫ້ເຮົາເລືອດດັງແຕກເລີຍ ດີແລ້ວບໍ່ ເສັ້ນເລືອດໃນສະໝອງບໍ່ແຕກນະ ແບບມັນເກີດຄວາມຄຽດ ແບບວ່າຈັກຊິຫາເງິນຊື້ຢົມຊື້ຢາໃຫ້ພໍ່ ຫາເງິນຊື້ເຂົ້າຊື້ນ້ຳ ແລ້ວກໍຈັກຊິຫາເງິນໃຊ້ໜີ້ເຂົາ ມັນແບ່ງຈ່າຍຫຼາຍອັນຫຼາຍແນວຫັ້ນນະ. ຜູ້ເປັນເອື້ອຍນີ້ຢູ່ໃສເດ? ຢູ່ເປັນເຮືອນຜົວເພິ່ນ. ອອກມາແລ້ວ? ແມ່ນ. ແຕ່ວ່າຕ້ອງໄດ້ຫາເງິນໃຊ້ເຂົາ 10 ໂລ ເອົາໄດ້ບໍ່? ເອົາໄດ້ຢູ່. ເອົາອີ່ຫຼ້າລູກ ມາພີ້ ຂະໜົມພີ້. ໄປໆ ຂະໜົມ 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 ໄດ້ບໍ່ເອື້ອຍ? ໄປພຸ້ນກ່ອນກໍໄດ້ໄປ ໄດ້ບໍ່ ໄດ້ບໍ່? ໄຂ້ ໄຂ້ແທ້ໜຶ່ງ ໄຂ້ແທ້ໄອວ່າເນາະ. ໂອເຄ ໂອເຄ ໜັກໄດ໋ເນາະ ມີນຳພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ພົບພໍ້ກັບບໍ່ຈິດຄືເກົ່າເຊັ່ນເດີມ. ມື້ນີ້ວັນນີ້ເດີພີ່ນ້ອງເນາະ ລົມແຮງເດ້ມື້ນີ້ກໍໄດ້ ພັດມາຫາເອື້ອຍຫຼ້າຢູ່ທີ່ບ້ານພີ່ນ້ອງເອີຍເນາະ. ພຸ້ນເອື້ອຍຫຼ້າເພິ່ນ ສະບາຍດີເອື້ອຍ ສະບາຍດີ. ໂດຍ ພາກັນມາແຕ່ໃສລະນີ້? ມາໄປຊື້ຢາດີເຈັບຂາ. ຢາດີເຈັບຂາ. ຢາດີເສັ້ນນັ້ນແຫຼະ. ອໍ ຢາດີເສັ້ນ. ໂດຍ. ເອົ້າ ເປັນຫຍັງ? ເຈົ້າ ເຮົາຂີ່ສວນທາງກັນບໍ່? ເຮົາຄຸ້ນໆນະ. ຄຸ້ນໆບໍ່? 52 ທາງຫຼັງນີ້. ເອີ ແມ່ນໆໆ ເຈົ້າວ່າແມ່ນຈັກເດືອນເຮົາບໍ່ຈື່ເນາະ. ແມ່ນໆ ໝ່ອງໂຄ້ງພໍດີເລີຍເຮົາອະ. ໝ່ອງໂຄ້ງທາງໃດ? ໂຄ້ງທາງເຂົ້າມາບ້ານທ່ານນະ. ເຈົ້າວ່າແມ່ນບໍ່ຈັກເນາະ. ແມ່ນ ມັນມີລົດສອງຄັນ ລົດເຈົ້າທາງນຳໜ້າ ແລ້ວມີລົດຄັນສີຂາວທາງຫຼັງ. ໂອ້ ແມ່ນຢູ່ຊັ້ນເນາະ. ຄັນວ່າ 502 ນີ້ເຮົາຈື່ຢູ່. ໂດຍໆ ເອົາລົດເຂົ້າມາໄວ້ເລີຍ ມາແດດເນາະ. ພໍດີມື້ນີ້ພີ່ນ້ອງເອີຍເນາະ ທາງບໍ່ຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງເອື້ອຍ ເອື້ອຍໃຫຍ່ໃຈດີເນາະ ຢູ່ທາງປະເທດສະວິດເຊີແລນເນາະ ຫຼາຍຄອບຄົວຢູ່ ທີ່ວ່າທາງເອື້ອຍໄດ້ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ກໍໄດ້. ມື້ນີ້ວັນນີ້ເນາະ ມາເຖິງທາງຄອບຄົວຂອງທາງເອື້ອຍຫຼ້າ ເປັນນ້ຳຈິດນ້ຳໃຈຂອງທາງເອື້ອຍເພິ່ນເດີພີ່ນ້ອງເດີເນາະ ຮັກແພງແບ່ງປັນເນາະ ຄົນລະເລັກຄົນລະໜ້ອຍ ພໍໄດ້ຊ່ວຍເຫຼືອເບື້ອງຕົ້ນໄປວ່າຊັ້ນຫັ້ນນະພີ່ນ້ອງເອີຍ. ບໍ່ໄດ້ມາຫາທາງເອື້ອຍຫຼ້ານີ້ກໍແຕ່ເຫິງແລ້ວ ດຽວຊິມາຖາມໄຖ່ເບິ່ງກ່ອນ ເປັນຈັ່ງໃດເນາະ ຊີວິດການເປັນຢູ່ຄອບຄົວພີ່ນ້ອງເອີຍເນາະ ຫຼັງຈາກວ່າທາງຜູ້ຫຼັກຜູ້ໃຫຍ່ຫຼາຍທ່ານເນາະ ເພິ່ນຊົດຊ່ວຍຈົນມີເຮືອນມີຊານ ຫົກເຮືອນນີ້ກໍໄດ້ ແຕ່ວ່າຫົກເຄື່ອງປູກເຄື່ອງຝັງເນາະ ເອີ້ນວ່າຄົນດຸໝັ່ນເນາະພີ່ນ້ອງເນາະ ເວົ້າວ່າຫົກກໍຄືບໍ່ແມ່ນເນາະ ກໍຖືວ່າເກັ່ງຢູ່ເດ້ເນາະ ມີເຄື່ອງປູກເຄື່ອງຝັງໄວ້ຢູ່ໄວ້ກິນເນາະ ກໍຖືວ່າຊົມເຊີຍພີ່ນ້ອງເອີຍ. ແລ້ວຜູ້ໃຫຍ່ເພິ່ນເຫັນເພິ່ນກໍຄືຊິ ໂອ້ ດີໃຈເນາະ. ກະມື້ນີ້ເນາະ ກະມີຂອງຕ້ອນເພິ່ນເລັກໆນ້ອຍໆ ເປັນທັງເປັນໄຂ່ພ້ອມແດ່ ແລ້ວກະເປັນທັງເອື້ອຍເພິ່ນເນາະ ອຸດໜູນປາທູນຳບໍ່ຈິດແດ່ ມາມອບໃຫ້ກັບທາງເອື້ອຍຫຼ້າເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນຫຼາຍໆເດີເອື້ອຍເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນໄດ້ເດີເນາະ. ຊ່ວຍເຫຼືອຄົນທຸກຄົນຍາກເນາະ ຊ່ວຍເຫຼືອຮັກແພງແບ່ງປັນຄອບຄົວເນາະ ຜູ້ທີ່ດ້ອຍໂອກາດ ບຸນກຸສົນສ່ວນນີ້ເນາະ ຂໍໃຫ້ສົ່ງໄປເຖິງທາງເອື້ອຍ ເຮັດການເຮັດງານສິ່ງໃດ ປາດຖະໜາສິ່ງໃດກໍໄດ້ດັ່ງໃຈປາດຖະໜາເນາະ ເຈັບໄຂ້ໄດ້ພະຍາດກໍຂໍໃຫ້ຫາຍໃຫ້ເຊົາເນາະ ພີ່ນ້ອງເອີຍ. ໄປ ເຮົາໄປຕິດຕາມຮັບຊົມເບິ່ງ ຖາມໄຖ່ທາງເອື້ອຍຫຼ້າ ການກິດການງານເປັນແນວໃດດຽວນີ້ ຫາເງິນຫາຄຳແນວໃດ ໄປ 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 ພີ່ນ້ອງເອີຍ ມາຄົນໜຶ່ງຄົນດຽວ ພີ່ນ້ອງເອີຍ ມື້ນີ້ກໍໄດ້ ດຽວ ເປັນງານເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ບໍ່ຈິດເອງກໍເລີຍມາຫາເພິ່ນກ່ອນວ່າຊັ້ນ. ໂອ້ ເນາະ ມັນມີພື້ນທີ່ບ່ອນນັ່ງກໍນັ່ງເດ້ ມີຢູ່ເດ້. ຄືໄອຄັກແທ້ເອື້ອຍ ເປັນຈັ່ງໃດດຽວນີ້? ເປັນຫວັດເປັນໄອຢູ່ເດີ ໄອຫອບແຫບແທ້ນີ້ຮະ. ເອື້ອຍ ສະບາຍດີ. ໂດຍ ຂໍໂທດ ສະບາຍດີເທື່ອ ສະພາບເປັນປາກ ເພາະວ່າເປັນຫວັດຫຼາຍໆໂລກ ເປັນຫຼາຍໂລກໂພດ. ແມ່ນ ເຮົາໄອແລ້ວເຮົາຢ້ານມັນແບບມັນຊິແຜ່ເຊື້ອຫັ້ນນະ. ເປັນໂລກທີ່ຕິດ ມັນຕິດງ່າຍຫັ້ນນະ. ເປັນໂລກຫຍັງກໍ? ເປັນໄອເປັນຫວັດນີ້ແຫຼະ. ໂອ້ ຢ້ານມັນອາກາດຊ່ວງນີ້ເນາະ. ອີກຢ່າງທີ່ວ່າເຮົານອນເຊົາ ເພາະວ່າກະເພາະລຳໄສ້ເຮົາມັນຕິດເຊື້ອແບັກທີເຣຍ. ມີກະເພາະອີກດຽວນີ້. ແມ່ນ ເປັນມາແຕ່ດົນແລ້ວຕົວນີ້ຫະ. ມັນກໍເຫັນເລືອດອອກບໍ່ມື້ນະ? ອັນເຮົາຄຽດ ຄຽດ ແບບວ່າເຮົາອັນນັ້ນ ພໍດີເຮົາກໍເຮັດວຽກເຮັດງານຢູ່ດີໆນີ້ແຫຼະ ບັດນີ້ມີແບບໝາຍສານອີ່ຫຍັງມາຫັ້ນນະ ເຮົາເລີຍເກີດຄວາມຄຽດແບບຕົກໃຈຫັ້ນນະ. ສານຫຍັງນະ? ໝາຍສານໝາຍເຖິງວ່າໝາຍເອີ້ນຫັ້ນນະ. ໝາຍເອີ້ນ ເອີ້ນໄປຟັງຄຳຕັດສິນ ແລ້ວເຮົາບໍ່ຮູ້ເນາະ ເຮົາກໍເລີຍຄຽດ ເຮົາຢ້ານບໍ່ໄດ້ຢູ່ນຳລູກ ຢ້ານພໍ່ແມ່ຈັກຊິຢູ່ແນວໃດຫັ້ນນະ. ເຮົາກໍເລີຍເກີດຄວາມຄຽດກົດດັນ ແລ້ວກໍເລີຍແບບວ່າເຮົາເຈັບໝ່ອງນີ້ ແລ້ວກໍເຈັບໝ່ອງນີ້ ແລ້ວມັນກໍໄຫຼລົງມາແບບນີ້ ແບບວ່າມັນຢູ່ທາງໃນ ແລ້ວມັນອອກມາທາງນີ້ເລີຍ. ເຈັບຫົວ. ແມ່ນ ເຈັບຫົວກ່ອນ ຕະບິດຫັ້ນ ແລ້ວກໍເລືອດໄຫຼ ເຮັດໄຫຼວ່າ ເຮົາກໍຕົກໃຈເກີນມື້ນະ. ເອົາວ່າຂໍອະນຸຍາດ ເຮົາບໍ່ໄດ້ຕິດຕາມຂ່າວ ເປັນຈັ່ງໃດກໍ ເປັນເລື່ອງຫຍັງ ຄືວ່າໃຫ້ເອີ້ນນີ້? ແບບວ່າຄວາມໝາຍວ່າ ເຮົາຫັ້ນເອົາຊື່ຕົວເອງຫັ້ນໄປເອົາລົດໃຫ້ເອື້ອຍ. ໂອ້ ເອື້ອຍກໍເອື້ອຍແທ້ໆ ຄານຕາມກັນອອກມານີ້ແຫຼະ. ໂອ້ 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 ແຕ່ວ່າເຮົາກໍບໍ່ຄິດວ່າທາງເອື້ອຍເພິ່ນຫັ້ນເອົາໄປແລ້ວແຫຼະ ຂີ່ແລ້ວບໍ່ຈ່າຍເງິນຫັ້ນນະ ຈ່າຍແລ້ວກໍເຊົາໄປເລີຍ ແລ້ວບໍ່ຈ່າຍເລີຍ ແລ້ວກໍບໍ່ບອກເຮົາອີກຫັ້ນນະ. 4 ປີເຕັມ ໆ. ລົດຫຍັງ? ລົດຈັກເວຟໄທນີ້ແຫຼະ. ເວົ້າງ່າຍໆ ຄືເຈົ້າເປັນຄົນຄ້ຳປະກັນໃຫ້. ແມ່ນ ຊື່ເຮົາເປັນຄົນເອົາໃຫ້ນີ້ແຫຼະ ເພາະວ່າຮ້ານນະລາວເອົາແລ້ວຄັນໜຶ່ງຫັ້ນນະ. ໂອ້ ແຕ່ລາວເອົາອີກບໍ່ໄດ້ແຫຼະ ເຂົາບໍ່ໃຫ້ເອົາເນາະ ຕ້ອງຜ່ອນໝົດກ່ອນ. ແລ້ວລາວກໍເລີຍວ່າ ຢາກໃຫ້ເຮົາເອົາໃຫ້ລູກລາວຂີ່ໄປໂຮງຮຽນ. ເຮົາກໍວ່າເອົາໃຫ້ຫຼານຂີ່ກໍບໍ່ເປັນຫຍັງຫັ້ນນະ ກໍຄິດວ່າແບບນີ້ຫັ້ນແຫຼະ. ໂອ້ ກໍເອື້ອຍຕົວເອງ ເຮົາກໍບໍ່ຄິດດອກວ່າເພິ່ນຊິຂ້າຖິ້ມມັນເນາະ. ແລ້ວເພິ່ນຢູ່ໃສຊະດຽວນີ້? ເພິ່ນກໍຖືກຈັບຕິດຄຸກ ຫາກອອກມາ. ໂອ້ ຄະດີລົດນີ້ແລ້ວ ຄະດີລົດນີ້ ອັນດຽວກັນນີ້ແລ້ວ ແຕ່ວ່າ ຄືແບບວ່າເຂົາຈັບແລ້ວ ບໍ່ແມ່ນຊິວ່າແລ້ວເດ້ ຕ້ອງອອກມາຫາເງິນໃຊ້ໜີ້ເຂົາອີກຫັ້ນນະ. ແຕ່ນີ້ມັນເປັນຊື່ຂອງເຮົາ ເຮົາຕ້ອງຮັບຜິດຊອບຫັ້ນນະ. ໃນເລື່ອງລາວຖືກຈັບ ພຽງແຕ່ວ່າລົດບໍ່ໄດ້ຈ່າຍນີ້ແຫຼະຫວາ? ເອົາລົດເຂົາໄປຂາຍນີ້ແຫຼະ. ໂອ້ ບັນຫາມັນຍາກ ຄັນມີລົດແບບວ່າ ໂອ້ຍ ເອົາຄືນໃຫ້ເຂົາ ມັນກໍບໍ່ໄດ້ຖືກຈັບແຫຼະ. ໂອ້ ຊັ້ນບໍ່? ແມ່ນ ແລ້ວບັດນີ້ເຮົາ ອັນເຂົາບໍ່ໄດ້ຈັບໄປ ເພາະວ່າເຮົາບໍ່ໄດ້ຮູ້ບໍ່ໄດ້ເຫັນນຳ. ໂອ້ ແມ່ນ ມີແຕ່ເອົາໃຫ້ຊື່ໆ ຄືແບບເຂົາເອົາໃຫ້ຫຼານຂີ່ ເຮົາກໍເວົ້າຕາມຄວາມຈິງນັ້ນເນາະ. ໄປແລ້ວກໍບໍ່ຮູ້ວ່າຈະໄປຂາຍຫັ້ນນະ. ແບບໄປຜ່ອນລົດເຂົາເຈົ້າມາ ແລະເອົາໄປຂາຍ. ແມ່ນແຫຼະ. ໂອ້ ການນັ້ນແຫຼະ ປະມານນັ້ນແຫຼະ. ເຮົາກໍ ໂອ້ຍ 4 ປີເນາະ ເຮົາກໍຄິດວ່າ ລາວຄືຊິຈ່າຍແລ້ວ ຫຼືວ່າແນວໃດເນາະ ກໍຄືບໍ່ມານຳຫັ້ນນະ. ອາດຊິເປັນແບບວ່າ ທີແລກນະຜ່ອນມາຢູ່ເນາະ. ໂດຍ ແຕ່ວ່າພັກຫຼັງໆມາບັດຂາຍບັດນີ້. ແມ່ນແຫຼະ. ໂອ້ ແລ້ວຖາມວ່າລົດຢູ່ນຳໃຜ ໃຜກໍບອກວ່າຫຼານເອົາໄປຂີ່ຢູ່ບ້ານນອກ ບ້ານນອກ. ແລ້ວເຮົາກໍຄິດວ່າ 4 ປີກໍຄືຊິຈ່າຍແລ້ວໝົດແລ້ວເນາະ 4 ປີເຮີ້ຍ. ບັດນີ້ມັນເປັນຈັ່ງໃດບັດນີ້? ເອົາ ຈົບແບບໃດບັດນີ້? ມາຈົບແບບວ່າໝາຍສານມາຫາເຮົານີ້ແຫຼະ ໄປຟັງຄຳຕັດສິນນີ້ແຫຼະ ເຮົາກໍເລີຍຕົກໃຈ ໄຫ້ ພາກັນໄຫ້ກັບລູກ ນັ່ງກອດກັນ ເວົ້າ ນີ້ໄຫ້ກັນ ລືມຕາຂຶ້ນມານັ່ງກອດແມ່. ອີຫຼ້າ ສະບາຍດີ. ສະບາຍດີລູກ. ພີ້ ມານັ່ງພີ້ແມ່ ມານັ່ງພີ້ ມານັ່ງພີ້. ມານັ່ງພີ້ ບໍ່ພາກັນລູກມາພີ້. ຂຶ້ນມານັ່ງນຳກັນກ່ອນຕິລະ. ໄຫ້ກອດແມ່ ໄຫ້ກອດແມ່ ຄົນນັ້ນ ກໍໄຫ້ກອດອີ່ແມ່ ອີ່ພໍ່ກໍໄຫ້. ເຮົາລະວ່າ ແມ່ເອີຍ ໝາຍນີ້ມັນແບບວ່າ ມັນເອີ້ນແບບໄປຕັດສິນເດ້ແມ່ເອີຍວ່າ. ລາວ ຫ້ວຍ ຕັດສິນນີ້ບໍ່ແມ່ນຖືກຈັບບໍ່ ລາວວ່າ. ອີ່ພໍ່ກັບອີ່ແມ່ກໍປຶກສາກັນ ເຮີ້ຍເອີຍວ່າ ອີ່ຫຼ້າຊິຖືກຈັບບໍ່ຈັກເດ້ວ່າ. ຄັນອີ່ຫຼ້າຖືກຈັບ ຈັກເຮົາຊິຢູ່ແນວໃດວ່າ ລາວວ່ານີ້ເນາະ. ເຮົາກໍໄດ້ຍິນເຂົາເວົ້າທາງໂທລະສັບນະ ເພາະເຮົາຕອນນັ້ນເຮົາຢູ່ໜ້າສານເດ້. ອັນລາວໄຫ້ ເຮົາກໍ ເຮົາວ່າ ອີ່ຫຍັງຊິເກີດກໍເກີດແລ້ວນະ ມື້ນີ້ເຮົາມັນຜິດເອງ ມັນພາດເອງເນາະ. ກໍເຮົາເສຍໃຈ ກໍເສຍໃຈມາກເກີນໄປກໍບໍ່ໄດ້ເນາະ ເອື້ອຍອ້າຍນ້ອງກໍຕາມ. ແຕ່ວ່ານີ້ກໍຂໍໃຫ້ເລື່ອງລາວຂອງເຮົານີ້ເປັນອຸທາຫອນສອນໃຈຫຼາຍໆຄົນນັ້ນແຫຼະວ່າ ຕໍ່ໃຫ້ເປັນເອື້ອຍນ້ອງກັນກໍຢ່າໄວ້ໃຈ ຢ່າເຮັດເນາະ. ແມ່ນ ຢ່າເອົາຊື່ຕົວເອງໄປຄ້ຳປະກັນ ຫຼືວ່າໄປເອົາໃຫ້ໃຜເດັດຂາດ. ຄັນບໍ່ແມ່ນຕົວເອງນະ. ເນື້ອບໍ່ໄດ້ກິນ ໜັງບໍ່ໄດ້ລອງໜັງ ເອົາກະດູກມາແຂວນຄໍຕົວເອງ ຄືແບບນີ້ແຫຼະ 67,000. 67,000. ແມ່ນ ບໍ່ໃຫ້ເຮົາເລືອດດັງແຕກເລີຍ ດີແລ້ວວ່າເສັ້ນເລືອດໃນສະໝອງບໍ່ແຕກຫັ້ນ ແບບມັນເກີດຄວາມຄຽດ ແບບວ່າຈັກຊິຫາເງິນຊື້ຢົ້ມຊື້ຢາໃຫ້ພໍ່ ຫາເງິນຊື້ເຂົ້າຊື້ນ້ຳ ແລ້ວກໍຈັກຊິຫາເງິນໃຊ້ໜີ້ເຂົາ ມັນແບ່ງຈ່າຍຫຼາຍອັນຫຼາຍແນວຫັ້ນນະ. ຜູ້ເປັນເອື້ອຍນີ້ຢູ່ໃສເດ? ຢູ່ເປັນເຮືອນຜົວເພິ່ນ. ອອກມາແລ້ວ? ແມ່ນ. ແຕ່ວ່າຕ້ອງໄດ້ຫາເງິນໃຊ້ເຂົາ. ແມ່ນ. ແລ້ວເຮົາກໍມື້ນັ້ນເອົາໄມ້ສາດໄປຫາເພິ່ນ ເຮົາກໍໄປເວົ້າກັບເພິ່ນແລ້ວເດ້ ເຮົາກໍປຶກສາເດ້ ເຮັດແນວໃດ ເຮົາກໍບໍ່ເຄີຍຈັກເທື່ອເນາະ ວ່າເຮົາຊິເຮັດແນວໃດ ຄັນເຂົາຈັບເຮົາໄປເດ້ ສະໃຜຊິເບິ່ງອີ່ພໍ່ອີ່ແມ່ ລາວບໍ່ເບິ່ງທີໜຶ່ງ ລາວຊິມາເຮັດໃສ່ເຮົາແບບນີ້ບໍ່ ເຮົາກໍເວົ້າແບບນີ້ແຫຼະ. ເຈົ້າຂຶ້ນໄປສານມື້ນັ້ນ ເພິ່ນເວົ້າຫຍັງກັບເຈົ້າ? ກໍເພິ່ນບອກວ່າ ເຈົ້າບໍ່ຕ້ອງຕົກໃຈເດີ ລາວວ່ານີ້ແຫຼະ. ສານນັ້ນບໍ່? ທີ່ລຽກມານີ້ ທີ່ເອີ້ນມານີ້ ໝາຍເຖິງວ່າໃຫ້ເຈົ້າມາຮັບຟັງຄຳຕັດສິນ ລາວວ່າ. ຮັບຮູ້. ແມ່ນ ວ່າອັນນີ້ຫາ ບໍ່ວ່າຊິກໍລະນີໃດກໍຕາມ ມັນເປັນຊື່ຂອງເຈົ້າ. ຂ້ອຍກໍອີ່ຕົນ ທາງບໍລິສັດກໍອີ່ຕົນເຈົ້າ ແຕ່ຊື່ຂອງເຈົ້າ ເຈົ້າຊິຖຽງບໍ່ໄດ້ ກໍຄືໂຕນີ້ແຫຼະ ລາວວ່າ. ແມ່ນ. ເຮົາຕ້ອງຮັບຜິດຮັບແມ່ນ ເຈົ້າຈ່າຍໄດ້ເດືອນເທົ່າໃດກໍເອົາມາໃຫ້ເພິ່ນ ລາວວ່າ. ສະແດງວ່າຄືໃນເລື່ອງໜີ້ຂອງທາງອັນນ່າໄຟແນນ ຄືທາງເຈົ້າກັບເອື້ອຍຕ້ອງຊ່ອຍກັນແມ່ນບໍ່? ແມ່ນ ຄັນລາວຊິຊ່ອຍເຮົາຫັ້ນນະ ແຕ່ທີ່ຜ່ານມາເຮົາກໍ ຖ້າລາວຄິດຊິຊ່ອຍເຮົາອີ່ຫຼີ ລາວຄືຊິບໍ່ປາຍເຮົາເປັນແບບນີ້ດອກ ຕ້ອງດອກຄູນຂຶ້ນ ຄູນຂຶ້ນຈົນ 67,000 ແລ້ວເດ້ນີ້ກະ ເຈົ້າກໍຄິດວ່າເດ້. ລົດນະ ເທົ່າໃດລົດນະ? ລາຄາກໍບໍ່ຮອດດອກ 50,000 ນະ ເຮົາວ່າ. ໂອ້ ຄືຮອດຫ້າຫົກໝື່ນເນາະ. ຄັກອີ່ຫຼີເອື້ອຍນີ້ເນາະ. ແມ່ນ ໂອ້ຍ ເຮົາກໍຍັງວ່າຢູ່ດີໆກໍສະວ່າບຸນ ບໍ່ແມ່ນບຸນຫຼົ່ນທັບເດ້ ບໍ່ແມ່ນໂຊກອີກຫຼົ່ນທັບນະ ໜີ້ກ້ອນໂຕຫຼົ່ນທັບ. ນອນຢູ່ເຮືອນກໍເປັນໜີ້. ແມ່ນ ຈົນໄປບໍ່ເປັນເລີຍ ເຮົາຕັ້ງແຕ່ເລືອດດັງແຕກແລ້ວກໍ ເຮົາກໍຮູ້ສຶກຕາລາຍເປັນວິນ ຂີ່ລົດໄປນຳທາງກໍວູບ ເກືອບຕຳກັບລົດໃຫຍ່ຕະຫຼອດເລີຍ. ແບບວ່າເຮົາມັນເນາະ ມັນຄິດຫຼາຍນະ ຄົນເຮົາບໍ່ໃຫ້ຄິດກໍບໍ່ຢາກໃຫ້ຄິດດອກ ແຕ່ມັນກໍຕ້ອງຄິດຫັ້ນນະ. ແຕ່ວ່າໄດ້ເວົ້າກັບເອື້ອຍບໍ່ວ່າຕ້ອງຊ່ອຍກັນ? ໄດ້ເວົ້າຢູ່ ເຮົາກໍວ່າ ເຮົາຫັ້ນຂໍແບບວ່າເພິ່ນໃຫ້ຈ່າຍເດືອນລະ 1,000 ເນາະ ເຮົາເລີຍວ່າ ຖ້າວ່າເດືອນລະ 1,000 ນະທ່ານເອີຍ ຂ້ານ້ອຍຂໍຊະ ຂ້ານ້ອຍຂໍຈັກເດືອນລະ 500 ຊະ ເພາະວ່າຂ້ານ້ອຍກໍຄ່າໃຊ້ຈ່າຍມັນຫຼາຍ. ເພິ່ນວ່າແນວໃດ? ເພິ່ນກໍວ່າ ກໍຊິລົມກັບບໍລິສັດເພິ່ນໃຫ້ວ່າ ແຕ່ຖ້າວ່າເດືອນ 500 ຈະຕ້ອງມາຈ່າຍທຸກເດືອນ ເພິ່ນວ່າ ຂອງທຸກວັນທີ 30. ອໍ ເປັນໜີ້ຕ້ອງຈ່າຍເນາະ. ແມ່ນ ກໍບໍ່ຄິດວ່າຕົວເອງຊິມາເປັນໜີ້ໂດຍນ້ຳມືຂອງເອື້ອຍຕົວເອງຫັ້ນນະ. ໂອ້ ຕັ້ງ 67,000 ວ່າເນາະ ລົມທັງຢືນ ຈັກປີແລ້ວບາດນີ້ເນາະ ຈົບບາດນີ້ 60,000. ເຮົາກໍເລີຍວ່າ ເອີ ຖ້າເຮົາບໍ່ຕາຍຄືຊິບໍ່ໝົດໜີ້. ໂອ້ ແຕ່ບາດນີ້ນະ ຄືໜຶ່ງໃນຫັ້ນກໍຄືມີທັງເອື້ອຍນຳທີ່ວ່າຕ້ອງໄດ້ມີສ່ວນນຳເນາະ ແມ່ນບໍ່? ແມ່ນ. ອໍ ມີສ່ວນນຳ ຄົນ ກໍລາວວ່າລາວຊິຈ່າຍໃຫ້ 300,000 ລາວວ່າ ແລ້ວເຮົາອອກ 50 ວ່າ ເຮົາວ່າສາທຸ. ເວົ້າໄດ້ ເຮົານີ້ແຫຼະວ່າສາທຸ ຂໍໃຫ້ລາວຈ່າຍ 300,000 ຄັນລາວໃຫ້ເຮົາຈ່າຍ 50 ເຮົາຢ້ານແຕ່ວ່າເຮົາຊິໄດ້ຈ່າຍໝົດຫັ້ນແຫຼະ. ຈ່າຍເບິດຫັ້ນແຫຼະເນາະ ແຕ່ລົດນະ ຄັນລົດຍັງມີຢູ່ນະ ບໍ່ເປັນຫຍັງເນາະ. ແມ່ນ ຄັນລົດຍັງມີບໍ່ເປັນຫຍັງ. ພີ່ນ້ອງເອີຍ ຄັນວ່າລົດຍັງມີຢູ່ ໃຫ້ເຂົາເຈົ້າຍຶດໄປເລີຍເນາະ. ແມ່ນ. ລົດຫຍັງເກາະ? ລົດເວັບ 110. ເວັບໄທ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ໄປສະບາຍ ແລ້ວຈັ່ງມານັ່ງລົມກັນ ດຽວໄປເອົາຂອງກ່ອນ ໄປເອົາຂອງກ່ອນ ພໍດີຜູ້ໃຫຍ່ເພິ່ນຊື້ມາຝາກມາຕ້ອນເນາະ ແບ່ງກັນ ພີ່ນ້ອງເອີຍ ມື້ນີ້ມີສອງຄອບຄົວ ແບ່ງກັນ ພໍໄດ້ເຮັດຢູ່ເຮັດກິນໃຫ້ລູກໃຫ້ເຕົ້າຊັ້ນດອກວ່ານະເອື້ອຍ. ໂດຍ ເບິ່ງເດີ ເບິ່ງເດີ ດຽວຊິແບ່ງໃຫ້ພີ່ນ້ອງເອີຍ ອຶບ ເປັນຫຍັງເດີພີ່ນ້ອງເດີ ຍໍໄດ້ບໍ່ຊະເອື້ອຍນີ້? ຍໍໄດ້ຢູ່ບໍ່? ໄດ້ຢູ່. ວ້າຍ ວ່າບໍ່ໄດ້ນະ. ເອີ ໄດ້ ໄດ້ໝົດ ໜັກກວ່ານີ້ກໍຍໍໄດ້ນະ. ໜັກກວ່ານີ້ກໍຍໍໄດ້ບໍ່? ໂດຍ. ເອີ ອັນນີ້ເປັນລໍ້ລົດພີ່ນ້ອງເອີຍ ນີ້ເດ້. ອໍ ໃຫ້ເຮົາຍໍນີ້. ຊິລອງຫາໄປຖາມເບິ່ງໃນຮ້ານເຂົາ. ເອີ ມັນແຕກເດ້ ມັນແຕກແລ້ວ ເຂົາເຈົ້າ ຄັນວ່າມັນຊິມີໄດ້ອັນໜຶ່ງນະ. ມັນມີອັນໜຶ່ງ ຄືແບບວ່າເຂົາຂາຍ ເຂົາຂາຍເປັນຄູ່ບໍ່? ແມ່ນ ເຂົາຂາຍເປັນຊຸດເດ້ພີ່ນ້ອງ. ອໍ ເຮົາບັດບໍ່ມີເງິນຊື້ປານນັ້ນ ກໍເລີຍ ແມ່ນເນາະ ມັນແພງແນ່ນີ້. ເອີ ຂະໜາດລົດຈັກກໍຍັງແພງເລີຍ ສຳລັບເຮົາລົດຈັກ 500 ກໍຍັງວ່າແພງເລີຍ. ໂອ້ຍ ອັນນີ້ກໍເປັນສີ່ຫ້າພັນຢູ່. ຢ້ານຕົກຄົນ. ເຮົາເຄີຍເຫັນເຂົາເກົາຫຼີເນາະ ປ່ຽນ. ແມ່ນ ເລີຍວ່າຊິລອງໄປຫາຖາມເຂົາວ່າມັນຊິໄດ້ບໍ່ ອັນລໍ້ດຽວເຂົາຊິຂາຍໃຫ້ບໍ່ ວ່າຊັ້ນນະ. ໂດຍ. ເນາະ ເປັນເຂົ້າເດີເອື້ອຍ ເປັນເຂົ້າ ໂດຍ. ເຂົ້າໜຽວເນາະ 10 ໂລ. ຍໍໄດ້ບໍ່? ຍໍໄດ້ຢູ່. ເອົາອີ່ຫຼ້າລູກ ມາພີ້ ຂະໜົມພີ້. ໄປໆ ຂະໜົມ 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 ໄດ້ບໍ່ເອື້ອຍ? ໄປພຸ້ນກ່ອນກໍໄດ້ໄປ ແຕ່ວ່າ ໄດ້ບໍ່? ໄຂ່ແທ່ໜຶ່ງ ໄຂ່ແທ້ໄອວ່າເນາະ. ໂອເຄ ໂອເຄ ໜັກໄດ໋ເນາະ ມີນຳພີ່ນ້ອງເອີຍ. ມາຄົນດຽວ ປາທູເນາະ ໂລໜຶ່ງ ໂລ 45,000 ພີ່ນ້ອງເອີຍ. ບໍ່ຈິດນະ ຂາຍຂອງ ຊື້ໝູນຳ ກັບຜູ້ໃຫຍ່ເພິ່ນອຸດໜູນນຳແດ່. ອັນນີ້ຊິເປັນຄອບຄົວນ້ອງສົ້ມໂອເດີພີ່ນ້ອງເດີເນາະ ໂຕນີ້ເນາະ ຄອບຄົວນ້ອງສົ້ມໂອ. ໄດ້ບໍ່? ມາ ບໍ່ຢູ່ ຕິດໝູ່ເນາະ. ໂອ້ ເພິ່ນເອີ້ນໝູ່ມາກິນນຳ ເພິ່ນວ່າຊິ ເອີ້ນໝູ່ມາກິນນຳ. ໂອ້ໂຫຍເນາະ ເອົາ ໂອ້ ມີປາທູ ປາທູຢູ່ໃນຮ້ານເລີຍ. ໂດຍ ຍັງຢາກກິນປາທູ ຍັງຢາກກິນປາທູເນາະ. ໂອ້ຍ ເພື່ອນນ້ອງຊົງເພິ່ນນີ້ເນາະ ຢູ່ເຮືອນບໍ່? ຜູ້ໃດມີໂອກາດຜູ້ໃດພີ່ນ້ອງເອີຍ ຊິໄດ້ ຢູ່ກັບເມຍເນາະ ຢູ່ກັບລູກກັບເມຍ ເຮັດຈັ່ງໃດຊະ. ນີ້ເດ້ພີ່ນ້ອງເອີຍ ລໍ້ລົດກໍໄດ້ເນາະ. ຕ້ອງໄປເບິ່ງກ່ອນ ມັນຕີນໃຫຍ່ຕີນນ້ອຍ ມັນແລ່ນບໍ່ສະດວກພີ່ນ້ອງເອີຍເນາະ. ຊື້ເບິດສີ່ຕີນເບິດ ໂອ້ ກຳລັງເຮົາບໍ່ເຖິງ ກຳລັງບໍ່ເຖິງເນາະ. ນັ້ນແຫຼະ ມີເຂົ້າ ດຽວນີ້ກໍຫາເງິນຊື້ເຂົ້າບໍ່ດຽວນີ້? ໂດຍ ຫາເງິນຊື້ເຂົ້າຫັ້ນແຫຼະ. ຕ້ອງຊື້ເຂົ້າ ໂອ້ຍ ສາລະພັດແຫຼະ ແນວຢູ່ແນວກິນ ເພາະວ່າມັນຫຼາຍຄົນ ອ້າຍມາຢູ່ ອ້າຍກໍຍ່າງບໍ່ຄ່ອຍໄດ້ຫັ້ນນະ. ໂອ້ ແບບວ່າລາວກໍເປັນແບບຄືອີ່ພໍ່ ແບບກຳມະພັນຫັ້ນນະ. ເອີ ໄປໃສເບິດຊັ້ນ? ຮະ ຢູ່ນຳອີ່ພໍ່ພຸ້ນແຫຼະ. ຢູ່ໃສ? ເຮືອນພຸ້ນແຫຼະ. ບໍ່ຢູ່ເດີ ເຮົາຢູ່ກັບລູກເຮົາສາມຄົນຢູ່ນີ້. ໂອ້ ຢູ່ຊັນວາກັບຟ້າໃສ ແລ້ວກໍແມ່ນ້ຳຝົນນະ ຢູ່ນຳແມ່ເຖົ້າ. ເບິ່ງ ອໍ ເບິ່ງກ່ອນພີ່ນ້ອງ ຈັດແຈງກ່ອນເນາະ ເບິ່ງ ເປັນເຂົ້າເດີພີ່ນ້ອງເດີເນາະ ເປັນເຂົ້າ ແລ້ວກໍເປັນໝີ່. ໂດຍ ປາທູ ແລ້ວກໍໄຂ່ແຕ່ໜຶ່ງເນາະ. ແມ່ນໆໆ ອັນນັ້ນແຫຼະ ໄດ້ບໍ່? ໂອເຄ ພໍດີງາມພີ່ນ້ອງເອີຍເນາະ ເປັນຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເບື້ອງຕົ້ນໄປກ່ອນເອີຍ. ໂດຍ ພໍໄດ້ມີເຫື່ອມີແຮງສູ້ຕໍ່. ແມ່ນ. ຂໍອະນຸຍາດນຳ ປັດຈຸບັນນີ້ເອື້ອຍເຮັດວຽກຫຍັງກໍເດ? ກໍເຮົາກໍເຮັດແບບວ່າເຂົາຈ້າງໄປເກັບແຍກເຫຼັກຫັ້ນນະ. ແຍກເຫຼັກ ແຍກເຫຼັກກັບໂຍມຫັ້ນນະ. ອໍ ກໍໄດ້ບາງທີກໍ 120,000 ບາງທີກໍ 150,000 ບາງມື້. ໂດຍ. ແຕ່ວ່າໃນເລື່ອງການຖ່າຍຄລິບເຮົາເດ້ບາດ? ຖ່າຍຄລິບກໍບໍ່ຄ່ອຍໄດ້ຖ່າຍປານໃດ ບໍ່ມີເນັດສ່ວນຫຼາຍຫະ. ແມ່ນ ເພາະວ່າໂທລະສັບເຮົາມັນກໍຊ້າແດ່ ກໍຊິລົງໄດ້ກໍກິນເນັດເປັນເທົ່າໃດແລ້ວເຈົ້າວ່າ ເຮົາອຸກໃຈນຳຕົວນີ້ເລີຍ. ໜຶ່ງຄືໃນເລື່ອງການຖ່າຍຄລິບນີ້ກໍບໍ່ໄດ້ວ່າຊາດວ່າຊິໄດ້ອີ່ຫຼີເດ້ພີ່ນ້ອງເອີຍເນາະ. ແມ່ນ ຄືແບບວ່າຖ້າເຮົາໄປຊ່ອຍເຫຼືອຜູ້ນັ້ນຜູ້ນີ້ ແບບວ່າເຮົາໄປອອກແຮງຊ່ອຍ ຍອດວິວຂຶ້ນແບບນັ້ນ. ແຕ່ຖ້າວ່າເຮົາບໍ່ມີງານໄປຊ່ອຍໃຜກໍຍອດວິວກໍບໍ່ຄ່ອຍຂຶ້ນຫັ້ນນະ. ແມ່ນ ກໍຖ່າຍແຕ່ຕົວເອງ ກໍໃຜຢາກເບິ່ງເນາະ ເບິ່ງ. ຄັນຄືເຮົາໄປເຮືອນແມ່ຕູ້ຄຳ ເຮົາກໍໂອເຄຢູ່ ກໍມີວຽກໃຫ້ເຮັດເນາະ. ໂດຍ ແຕ່ຕົວນີ້ກໍບໍ່ມີ ເພາະວ່າຊ່າງເພິ່ນກໍເຮັດເອງໝົດນະ. ກໍຮັບຈ້າງຮັບບາຍໄປນຳເນາະຊ່ວງນີ້ເນາະ. ໂດຍ ຊ່ວງນີ້ກໍຢາກບຸກ ຢາກມີງານເຂົ້າມາຫຼາຍໆ ກໍຍັງກໍໂອເຄຢູ່. ໂອ້ ຫາງານຢູ່ ຄັນມີໃຜຢາກໃຫ້ເຮັດຫຍັງ ຫຍັງກໍບອກເດີ. ຫາງານໃຫ້ເຮັດເດີ ເພາະວ່າອັນວັນທີ 30 ຕ້ອງໄປຈ່າຍເງິນໃຫ້ເຂົາຫັ້ນເດ. 350,000 ເດ້ເນາະ. ໂດຍ 350,000 ໄດ໋ພີ່ນ້ອງເອີຍ ຕໍ່ເດືອນ. ແລ້ວກໍຕ້ອງຜ່ອນໃຫ້ຊານນຳ ອັນເດືອນລະ 200 ເພິ່ນວ່າ ເພາະວ່າມັນມີຄ່າລົດນະ 67,000 ແລ້ວກໍຄ່ານະ ຄ່າໃບສຳນວນຫຍັງຫັ້ນແຫຼະ 1,300. ສານນີ້ຢູ່ສະຫວັນບໍ່? ແມ່ນ ຢູ່ຫຼັກ 6. ໂອ້ ໄປມີແຕ່ບ່ອນເຈົ້າໜ້າທີ່ເພິ່ນເດ້ເນາະ. ຄ່າໃບຄຳຕັດສິນຫຍັງຫັ້ນນະ. ໂອ້ ບໍ່ເຄີຍໄດ້ຂຶ້ນກໍໄດ້ຂຶ້ນເດ້. ແມ່ນ. ບໍ່ເຄີຍເປັນໜີ້ເປັນໂທດກໍໄດ້ເປັນແມ່ນບໍ່? ຕົກໃຈ ເລືອດດັງແຕກເລີຍ. ໂອ້ ເຫຼືອເຊື່ອເລີຍ. ເຮົາກຳລັງນັ່ງກິນນ້ຳຢູ່ ພໍດີວ່າກໍຄິດວ່າຕົວເອງເປັນຫວັດເນາະ ກໍເລີຍເຊັດຂີ້ມູກ ວ່າເຊັດຂີ້ມູກ ມັນບໍ່ແມ່ນຂີ້ມູກ ມັນເລືອດເຕັມໆເລີຍ. ປາດໂທ້ ເລືອດລະວະນີ້ຕິ. ຕາຍອອກແລ້ວວ່າ ຕົກໃຈແລ່ນໄປຫານ້ອງທົງເລີຍ ແລ່ນໄປຫານ້ອງທົງ ແລ່ນກັບມາໂທຫາອີ່ແມ່ ອີ່ແມ່ກໍແລ່ນມາອີກ ຊິພາໄປຫາໝໍວ່າ ເຮົາເລີຍຖາມວ່າ ຄັນພາໄປຫາໝໍ ໃຜຊິຂັບລົດ ໃຫ້ເຮົາຂັບບໍ່? ຄັນເຮົາຂັບບໍ່ໄປກໍໄດ້ນອນຢູ່ເຮືອນນີ້ແຫຼະ. ແລ້ວເປັນຈັ່ງໃດບັດນີ້ ພາກັນໄປບໍ່ ຫຼືວ່າຫຍັງ? ບໍ່ ບໍ່ໄດ້ໄປຫັ້ນ. ໄຄ ຄັນໃຫ້ນ້ຳຝົນພາໄປບໍ່ໄດ້ດອກ. ທາງອີ່ແມ່ນ້ຳຝົນກັນ 130 40 ໂລເລີຍ. ໂອ້ ຢູ່ໃສຊະນ້ອງເພິ່ນ? ຢູ່ນຳອີ່ແມ່ພຸ້ນແຫຼະ. ເພິ່ນເບິດບໍ່? ຫາກະພາອີ່ແມ່ມາແຕ່ ລົມຄັກພີ່ນ້ອງເອີຍເນາະ ລົມແຮງຊ່ວງນີ້ກໍໄດ້ ເອີຍ ຈັກຕົວເອງນຳແດ່ ມັນກາງຄືນກໍໄອແດ່ວ່າ ຈັກຊິເບິ່ງໃຜເນາະ ເບິ່ງຂ້າງຫຼັງ. ແມ່ນ. ຕົວເອງກໍພໍຕົວເອງເນາະ. ແມ່ນ. ທັງເຂົ້ານ້ຳຊ້ຳປາ ເສົາຫຼັກຄອບຄົວ ເປັນໄດ້ເບິດ. ບາງທີເຮົາກໍເມື່ອຍ ເຮົາກໍທໍ້ເດ້ ບາງທີເອີຍ. ໂຢ ທໍ້ ແຕ່ວ່າເຮົາກໍຄິດເຫັນໜ້າລູກ. ອັນເຮົາກ່ອນເຮົາຊິເປັນຫຍັງວະ ໃຫ້ລູກໃຫຍ່ກ່ອນ. ໂຢເນາະ ກະເຮັດຈັ່ງໃດຊັ້ນ ມີແຕ່ອົດທົນຫັ້ນແຫຼະ. ຄັນເວົ້າງ່າຍໆ ກະຫຼາຍໆຄົນກໍຄິດວ່າ ເອີ ຄອບຄົວການລະຄອນ ເຮົາກໍຍັງຄິດວ່າມັນຄືລະຄອນ ລະຄອນ ລະຄອນນ້ຳເນົ່າເລີຍແຫຼະນີ້ຫາ ຍິ່ງກວ່າຊີວິດຈິງ ພໍ່ແມ່ພີ່ນ້ອງເອີຍ. ບໍ່ຈົບຈັກເທື່ອບໍ່? ເອີ ແຕ່ວ່າມັນຊິວິດມັນກໍບໍ່ວິດ ຊິວາງມັນກໍບໍ່ວາງຫັ້ນນະ ບໍ່ຈົບບໍ່ສິ້ນຈັກເທື່ອ. ຄັນຜູ້ໃຫຍ່ເພິ່ນບໍ່ໄປ ບໍ່ຊ່ອຍແຕ່ກີ້ ຈັກຊິໄປຢູ່ໃສເນາະ. ແມ່ນ. ເອີ ປ້າດ ເຮົາກໍບໍ່ຮູ້ຈັກເລີຍວ່າຊິເຮັດຈັ່ງໃດ. ເອີ ດີເດ້ທີ່ວ່າຍັງມີເຮືອນມີຊານຢູ່ ມີໄຟມີນ້ຳໃຫ້ໃຊ້ຫັ້ນ ເນາະ ຍັງໂຊກດີຢູ່. ແຕ່ກີ້ຢູ່ຫ້ວຍນ້ຳໃຊ້ກໍບໍ່ມີ ຕ້ອງໄດ້ຂຸດເອົາແຖວນັ້ນໃນໜອງນັ້ນແຫຼະ. ເອີ ຈະຄິດວ່າມັນຊິວິດຊິວ່າງ ກໍບໍ່ຄິດວ່າມັນຊິມາເຈີກ້ອນໃຫຍ່ແບບນີ້ ໂອ້ ບໍ່ຈົບຈັກເທື່ອເນາະ. ເອີ ສູ້ໆຫັ້ນແຫຼະ ເອີ ສະເອີຍຫັ້ນເດ້. ຍອມຮັບຊະຕາກຳຕົວເອງ ເພາະວ່າຕົວເອງເຮັດເອງຫັ້ນນະ ເພາະວ່າເຮົາເປັນຄົນເລືອກເອງວ່າຊັ້ນຊະ. ເອົາເອື້ອຍເນາະ ຢາກໃຫ້ເອື້ອຍໄດ້ເນາະ ຢາກໃຫ້ເອື້ອຍໄດ້ເອື້ອຍມີ ຄືເຮົາຄຳວ່າເອື້ອຍອ້າຍນ້ອງ ຄານຕາມກັນອອກມາກໍແນ່ນອນວ່າມັນຕ້ອງຮັກແພງກັນ. ແມ່ນໆ ມັນບໍ່ຂ້າກັນຖິ້ມແນ່ນອນ ແຕ່ວ່າເຮົາກໍລືມຄິດໄປວ່າ ຄຳວ່າພີ່ນ້ອງນີ້ ຕໍ່ໃຫ້ອີ່ຫຍັງກໍຕາມ ມັນບໍ່ມີຄຳວ່າພີ່ວ່ານ້ອງດອກ ອີ່ຫຼີ. ເມື່ອຍເດ້ເນາະ. ຄັນວ່າແມ່ນພີ່ນ້ອງນີ້ ສ່ວນຫຼາຍມັນຊິຮັກຜູ້ຊາຍຫຼາຍກວ່າອ້າຍນ້ອງຕົວເອງ ພໍ່ແມ່ຕົວເອງ. ເຂົາເຈົ້າມີຄອບມີຄົວເດ້. ແມ່ນ ແມ່ນຢູ່ ມັນຕ້ອງຄິດແນວນັ້ນ ແຕ່ວ່າລາວຊິຕາຍມາກໍຄົນໃນຄອບຄົວນີ້ແຫຼະເບິ່ງແຍງ. ແມ່ນ ແມ່ນ ໃນຄວາມເປັນຈິງກໍໃຫ້ທັງຄອບຄົວເຂົາໄດ້ ຄອບຄົວເຂົາເຈົ້າເດ້ຊັ້ນ. ຄອບຄົວ ບໍ່ ອັນຖ້າວ່າຄອບຄົວເຂົາ ຜົວເຂົາຮັກເຂົາ ເຂົາເອົາໃຈໃສ່ ເຂົາເບິ່ງແຍງດີ ເຂົາຮັກແພງທາງພໍ່ແມ່ເມຍ ເຮົາກໍບໍ່ວ່າ. ບໍ່ ລູກຜົວເຂົາເຈົ້າບໍ່ໄດ້ຫາຊ່ອຍບໍ່ຊັ້ນ? ເຂົາຫາ ເຂົາກໍຫາແຕ່ເຂົາເອງຫັ້ນແຫຼະ ເຂົາບໍ່ໄດ້ເຄີຍໃຫ້ລາວແບບນີ້ ແຕ່ລາວກໍຍັງຮັກເຂົາ ເຮົາກໍບໍ່ເຂົ້າໃຈຄືກັນ. ເອີ ເຮົາເວົ້າພື້ນ ເຮົາບໍ່ໄດ້ເວົ້າຂີ້ຂາຍຂີ້ໜ້າເອື້ອຍຕົວເອງເນາະ ບ່າວຈິດ. ເອີ ແມ່ກັບເຮົາໄປເຮືອນ ຜົວເພິ່ນຊື້ກຸ້ງມາ ໄລ່ເຮົາກັບແມ່ອອກ ຢ້ານກິນນຳ ຢ້ານຜົວຮ້າຍ ໄປຕິ. ແມ່ນ. ເອີ ໄປແມ່ ຜົວເຮົາຊິມາເດ້ ຜົວເຮົາຮ້າຍເດ້ ເຮົາເລີຍວ່ານີ້ ເຮົາຂໍໂທດເນາະ ມຶງຄືເວົ້າແນວນີ້ ເຮົາວ່ານີ້ ແມ່ມຶງເດ້ ເຮົາວ່ານີ້ແຫຼະ ດ້ວຍຄວາມເຮົາເຫຼືອໃຈຫັ້ນນະ ຢ້ານແມ່ກິນນຳຫັ້ນນະ. ແບບນີ້ມັນກໍບໍ່ຖືກ ແລ້ວ ເຮົາເລີຍວ່ານີ້ເນາະ ມັນໜ້າກຸ້ງສ່ຳຫຍັງ ກູຫາເງິນຊື້ໃຫ້ແມ່ກູກິນກໍໄດ້ ເຮົາວ່ານີ້ແຫຼະ. ເອີ ບໍ່ໄດ້ແມ່ນຊິມານັ່ງຖ້າກິນ ບໍ່ໄດ້ເດ້ ເປັນນັ້ນເນາະ ເຮົາ ແມ່ນ ຢູ່ນຳລູກນຳເຕົ້າເພິ່ນ ເຮົາກໍຮັກເບິດຄູ່ຄົນນັ້ນແຫຼະ. ເຮົາຮັກແພງອ້າຍເອື້ອຍນ້ອງ ເຮົາຮັກແພງແທ້ ເຮົາເຮັດໄດ້ໝົດຊຸຢ່າງນະກັບເອື້ອຍກັບອ້າຍນະ ແຕ່ວ່າຖ້າເຮັດກັບພໍ່ກັບແມ່ ເຮົາບໍ່ຍອມ ເຮົາບໍ່ມັກແບບນັ້ນ. ເອີ ບໍ່ຖືກປານໃດເດ້ ໃນເລື່ອງ ແມ່ນ ໃນເລື່ອງຄຳວ່າ ມັນລູກເນາະ ແນວໃດກໍລູກເນາະ ເພິ່ນ ແມ່ນ ເຖິງຊິເປັນພໍ່ແມ່ເມຍກໍຕາມແຕ່ໄດ໋ ພີ່ນ້ອງເອີຍເນາະ. ຄຳວ່າພໍ່ແມ່ ແມ່ນ ນະ ຕໍ່ໃຫ້ລາວບໍ່ໄດ້ລ້ຽງ ບໍ່ໄດ້ເບິ່ງແຍງເຈົ້າກໍຢ່າ ແຕ່ລາວໃຫ້ກຳເນີດເຮົາກໍຖືວ່າເປັນພະຄຸນອັນໃຫຍ່ຫຼວງແລ້ວຊັ້ນນະ. ແຕ່ວ່າເຈົ້າກໍມາເຮັດແບບນີ້ມັນບໍ່ຖືກ ແມ່ ຖ້າວ່າແມ່ກໍເຖົ້າແກ່ມາກໍຢາກເພິ່ງພາອາໄສລູກແລ້ວຫວາ ບໍ່ແມ່ນຊິວ່າໃຫ້ລູກມາເຮັດແບບນີ້ໃສ່. ຍັງມີຂໍ້ ຍັງມີບັນຫາຫຼາຍເນາະ. ແມ່ນ ບັນຫາຫຼາຍ ບາງສິ່ງບາງຢ່າງກໍຍັງບໍ່ໄດ້ອອກຈາກອັນນ່າ ຖ່າຍຄລິບກໍຖືວ່າຫຼາຍ. ແມ່ນ ກໍມີແຕ່ອົດທົນຫັ້ນແຫຼະເຮີ້ຍເນາະ ສູ້ໆແຫຼະ. ຄືທີ່ອັນເຂົາກໍເຄີຍຖາມເຮົາຢູ່ ເຂົາບໍ່ຊຽງຍັງຖາມເຮົາຢູ່ວ່າ ເຈົ້າເຄີຍມີໜີ້ບໍ່? ເຮົາກໍໝັ້ນໃຈວ່າເຮົາບໍ່ມີໜີ້ເນາະ ໜີ້ແບບວ່າເປັນຄ່າຜ່ອນຄ່ານັ້ນຄ່ານີ້ ໝັ້ນໃຈແລ້ວເນາະວ່າຕົວເອງບໍ່ໄດ້ເປັນໜີ້ນະ. ເອີ ໂອ້ 4 ປີບໍ່ໄດ້ເປັນໜີ້ເນາະ. 6 ລ້ານ 60,000 ເນາະ. 60,000 ໂອ້ ບໍ່ທຳມະດາເດ້ ອີ່ຫຼ້າລົບທັງຢືນ. ເອີ ບໍ່ທຳມະດາ ບໍ່ທຳມະດາ. ຄັນວ່າ ເອີ ຢູ່ດີໆຖືກເລກ 60,000 70,000 ມັນກໍຄືຢູ່ເນາະ ຍິ້ມເນາະນັ້ນເນາະ. ເດີຫຼັງຊິບໍ່ແຕກເນາະ. ອັນນີ້ເລີຍ ວ້າໂຕ ຢູ່ດີໆບັດນີ້ແລ່ນມາຫາ ອໍໂຕ ໄປບໍ່ເປັນເລີຍ ບໍ່ກ້າໄປທາງໃດເລີຍເຮົາວ່າ. ເຮີ້ຍເນາະ ເຮັດຈັ່ງໃດຊັ້ນ ມີແຕ່ຊິໃນນີ້ໄດ້ເອີຍເນາະ ຢ້ານວ່າທາງບໍ່ຈິດເອງກໍຊິໄປວຽກໄປງານແດ່. ໂດຍ ແລ້ວເຈົ້າຊິໄປທາງໃດຕໍ່ນີ້? ເຮົາກໍຊິໄປຄືກັນນັ້ນແຫຼະ. ວຽກບໍ່? ແມ່ນ. ເອີ ໄປຫາເຮັດນັ້ນເຮັດນີ້ເຮືອນເຮົາກໍ ເນາະ ກໍມີເອື້ອຍຫັ້ນແຫຼະ ເພິ່ນຢູ່ທາງປະເທດ ສະວິດເຊີແລນ ໂດຍ ທີ່ວ່າຊື້ເຄື່ອງຂອງໃຫ້ນີ້ແຫຼະ ແລ້ວກໍໃຫ້ກັບບ່າວຈິດເອງມອບເນາະ ມອບເງິນໃຫ້ຈຳນວນ 100,000 ໂດຍ ໃຫ້ກັບເອື້ອຍນົມມື ເອົາຂອບຄຸນຂອບຄຸນທາງເອື້ອຍເພິ່ນນຳເດີເອື້ອຍເດີ. ມາ ໂດຍ ທາງສາວຫຼ້າກໍຕ້ອງຂອບຄຸນຂອບຄຸນທາງເອື້ອຍບໍ? ໂດຍ ເອື້ອຍເນາະ. ໂດຍ ກໍຂອບຄຸນຂອບຄຸນທາງເອື້ອຍຫຼາຍໆເດີ ທີ່ວ່າເມດຕາທາງຄອບຄົວສາວຫຼ້າເນາະ ຊື້ແນວຢູ່ແນວກິນ ເຂົ້າຕົ້ມຂະໜົມມາໃຫ້ ໂດຍ ກະລອດໄປຫຼາຍມື້ເຕີບ ໂດຍ ກະຂໍໃຫ້ເອື້ອຍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາ ສາທຸ ສາທຸ ເອື້ອຍ ສາມາດສ່ຳໃດກໍຂໍໃຫ້ຄືນກັບ 500 ເທົ່າພັນເທົ່າ ແລ້ວກໍທາງບ່າວຈິດນຳເດີ ທີ່ເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຍອດວິວປັງໆ ເງິນຄຳໄຫຼມາເທມາເດີ ສາທຸ ສາທຸເນາະ ຂໍໃຫ້ມີໃຫຍ່ຊ່ອຍອຸ້ມຊ່ອຍຊູຫຼາຍໆເດີ. ນົບມືຄືກັນ ພີ່ນ້ອງເອີຍ ທາງນີ້ກໍໄດ້ ຄືກັນເນາະ ທາງເອື້ອຍຫຼ້າກໍໄດ້ຄືກັນເດີ ພີ່ນ້ອງເດີເນາະ. ມີແຕ່ເຂົ້າມາໃນມື້ນີ້ກະ ເຮົາກະເຫັນກັນຢູ່ເນາະ ກະບໍ່ໄດ້ວ່າ ຄືເວົ້າແຫຼະ ບໍ່ໄດ້ຄ່ອຍມີເວລາຖາມໄຖ່ກັນ. ແມ່ນ ເຮົາກໍ ຫຶ ເບີໃຜໂທເຂົ້າວະ ບ່າວຈິດບໍ່ເຄີຍໂທເຂົ້າມາຈັກເທື່ອນະ. ມີແຕ່ເປັນກຳລັງໃຈໃຫ້ເນາະ ໂດຍ ສູ້ຕໍ່ໄປ ບັນຫາຄືເວົ້າແຫຼະ ແມ່ນ ບັນຫາທຸກຄົນມັນກໍແບບວ່າມີ ມັນທຸກຄົນນັ້ນແຫຼະ. ພຽງແຕ່ວ່າເອື້ອຍຫຼ້າລາວນີ້ຍັງຫຼາຍເດີພີ່ນ້ອງເດີເນາະ ຍອມຮັບວ່າ ຫຼາຍ. ຂໍພຽງແຕ່ຈະທໍ້ ເຮົາທໍ້ບາດໃດໄຫ້ບາດນັ້ນນະ ເບິ່ງຄັກແລ້ວ. ເຮົາໄຫ້ ເຮົາບໍ່ຮູ້ຈັກຊິໄປເວົ້ານຳຜູ້ໃດຫັ້ນນະ. ຢ່າເດີ ຢ່າທໍ້ເດີເນາະ. ຄັນແບບໄປເວົ້ານຳອີ່ພໍ່ອີ່ແມ່ ເຮົາໄປບໍ່ເວົ້າເດັດຂາດ ເພາະວ່າຢ້ານລາວອຸກໃຈ ລາວຊິຄຽດຫຼາຍກວ່ານີ້. ເຮົາຫັ້ນ ເຮົາມີຂີ້ແມງວັນໃນນີ້ ມັນແບບວ່າຂີ້ແມງວັນໂຕນີ້ຫັ້ນ ເຂົາເຄີຍທຳນາຍເຮົາແລ້ວວ່າ ເຮົາຫັ້ນ ພຸ້ນ ບັດຊິສະບາຍ ບັດຕອນເຖົ້າ ກູວ່າ ໂອ້ຍ ຕອນເຖົ້າບໍ່ແມ່ນມັນນອນທີ່ນະບໍ ແນວນີ້. ເພາະວ່າມັນແບກຫາບເດ້ ມັນໃຫຍ່ເດ້ ມັນບັກໃຫຍ່. ແບກຫາບບໍ? ແມ່ນ ຂີ້ແມງວັນຢູ່ແບກຫາບ. ຖ້າວ່າມັນຊອດທາງຫຼັງໄດ້ຢູ່ ແຕ່ນີ້ມັນບໍ່ຊອດ ມັນຊິຄາຢູ່ໝ່ອງນີ້ແຫຼະ. ມັນເປັນອັນທີ່ວ່າມັນບໍ່ດີຫັ້ນນະ ຄືວ່າແນວຊີວິດກໍບໍ່ມີທີ່ວາງກໍບໍ່ວາງຫັ້ນນະ ເຮົາຕ້ອງເອົາອອກ. ຄືໄດ້ນັ້ນບໍ? ໂດຍ. ໂອ້ຍເນາະ ເອົາ ໃນຄວາມເປັນຈິງກໍຮູ້ແລ້ວ 60,000 ບໍ່ໄດ້ໜ້ອຍ. 67,000 67,000 ບໍ່ໄດ້ໜ້ອຍເດີ. ໂດຍ. ບໍ່ແມ່ນວ່າມື້ນີ້ ມື້ອື່ນ ມື້ຮືໄດ້ຊິຈົບເດີພີ່ນ້ອງເດີ ບໍ່ແມ່ນເດ້. ຍັງອີກ ຈັກວ່າເຮົາຕາຍກ່ອນກໍບໍ່ຈັກຊິໝົດ. ໂຕນີ້ຄິດອຸກນຳຢູ່ເດີ ໂຕນີ້ເດີ. ໂດຍ ອຸກ ຄູ່ມື້ອຸກ. ແມ່ນ ແຕ່ວ່າເຮົາກໍຕ້ອງສູ້ໄປແຫຼະ ແຕ່ເຮົາຍິ່ງແຮງຄິດອຸກເທົ່າໃດ ເຮົາຍິ່ງໄປບໍ່ເປັນ. ແມ່ນ. ເຮົາພະຍາຍາມຈະວ່າ ແນວໃດ ຖ້າມື້ໃດເຮົາບໍ່ໄຫວອີ່ຫຼີ ເດືອນໃດເຮົາບໍ່ໄຫວ ເຮົາກໍບອກເພິ່ນ ເພິ່ນກໍຄືຊິບໍ່ມາຂ້າເຮົາດອກຫັ້ນນະ. ຄອບເນາະ ຕ້ອງຄອບ. ແມ່ນ ເຮົາຕ້ອງຄອບ ຕ້ອງບອກເພິ່ນ. ເນາະ. ຢູ່ດີກໍຖືກເລກ ບໍ່ແມ່ນຖືກເລກ. ເສຍເງິນໄປແລ້ວ ບັດລົດບໍ່ໄດ້ຂີ່ເນາະ. ແມ່ນ ມັນບໍ່ຄັກຕົງນີ້ແຫຼະພີ່ນ້ອງເອີຍເນາະ. ກໍມີລົດແດ່ ເຮົາເສຍເງິນ ເຮົາເຕັມໃຈໄດ໋. ແມ່ນ. ເຮົາເຕັມໃຈໄດ໋ ເຮົາເສຍໄປ ເຮົາໃຊ້ໄດ້ ເຮົາໃຊ້ລົດ. ເຈົ້າຮູ້ບໍ່ທີ່ເຮົາຄິດ ເຮົາເສຍໃຈທີ່ວ່າ ເຮົາແທນທີ່ເຮົາຊິໄດ້ໃຫ້ລູກເຮົາກິນເຕັມທີ່ ຕໍ່ໃຫ້ເຮົາຫາເງິນມາບໍ່ໄດ້ຫຼາຍກໍຢ່າ ແຕ່ເຮົາກໍໄດ້ໃຫ້ລູກເຮົາໄດ້ກິນໄດ້ຢູ່ນະ. ແມ່ນ ແມ່ນ. ແຕ່ນີ້ເຮົາຕ້ອງມາແບ່ງຈ່າຍໃຫ້ລົດນະ ເຮົາເສຍໃຈຕົວນີ້ແຫຼະ. ນີ້ແຫຼະ ບັດບາບກຳເວນກຳເຮົາ. ແມ່ນ ມັນເປັນກອງກຳກອງກຽນທີ່ວ່າເຮົາເຄີຍເຮັດກັບເຂົາແຕ່ຊາດທີ່ແລ້ວ ມັນຈະໄດ້ມາໃຊ້ໜີ້ກັນ. ແມ່ນ ແມ່ນ. ແມ່ນ ເຮົາກໍຄິດແບບນັ້ນຫັ້ນແຫຼະ ເພາະວ່າຈັ່ງໃດຖ້າວ່າເຮົາບໍ່ໃຈອ່ອນ ຫຼືວ່າຫຍັງ ເຮົາກໍຄືຊິບໍ່ເກີດເຫດການແບບນີ້ຫັ້ນນະ. ແມ່ນ ແມ່ນ ແມ່ນ. ດ້ວຍຄວາມທີ່ວ່າອີ່ແປ້ງກໍຄິດວ່າ ເອື້ອຍນ້ອງກໍເວົ້າດີເວົ້າ ຢ່າເອົາໃຫ້ເອື້ອຍແດ່ນະ ເອື້ອຍຊິໃຫ້ຫຼານຂີບໂຮງຮຽນ. ໂດຍສະເພາະເຮົາກໍອີ່ຕົ້ນເນາະ ເຮັດຈັ່ງໃດຊະເອື້ອຍເນາະ. ລູກຫຼານນຳແດ່ເນາະ. ແມ່ນ. ໄປຊະ ດຽວເຮົາຊິໄປຢ້ຽມເບິ່ງທາງອີ່ຕຸກກ່ອນ ໂດຍ ໂດຍ ເນາະ. ເອົາ ຢູ່ດີມີແຮງເດີ ເດີເນາະ ຢູ່ດີມີແຮງ. ໂດຍ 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 ໂດຍ. ໄປຊັ້ນພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ. ຈັ່ງໃດກະສູ້ໆເນາະ ເປັນກຳລັງໃຈໃຫ້ກັບທາງເອື້ອຍຫຼ້ານຳເນາະ ຄອບຄົວເພິ່ນ. ໂອ້ ໜີ້ຫຼາຍ 60,000 ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ຄຶດອຸກຄຶດອັ່ງນຳຢູ່ເດ້ ຖ້າບໍ່ຄິດເອງກໍໄດ້. ເຮັດໄດ້ຊັ້ນ ສູ້ໆແຫຼະ FC ນຳພີ່ນ້ອງເອີຍ. ໄປເລີຍບໍ່? ໄປບ່ອນສູ່ກັນກິນ ເຮັດໄດ້ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແລ້ວ. ແມ່ນ 10 ໂລພີ່ນ້ອງເນາະ ເຂົ້າໜຽວ ເຂົ້າໜຽວເດີ ບໍ່ແມ່ນເຂົ້າເຈົ້າເດ້. ໂດຍ. ເຂົ້າໜຽວ 10 ໂລພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ແລ້ວກໍຂໍຂອບບຸນຂອບຄຸນທາງເອື້ອຍເນາະ ຢູ່ທາງປະເທດສະວິດເຊີແລນເນາະ ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນເດີເນາະ. FC ນຳ ແຕ່ວ່າຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີ.